ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກດຊິມາອ່ານປະມວນກົດໝາຍອາຍາປີ 2017 ມາດຕາ 269 ການແຕ່ງດອງກັບເດັກ. ບຸກຄົນໃດຫາກໄດ້ແຕ່ງດອງກັບເດັກທີ່ມີອາຍຸຕ່ຳກວ່າ 18 ປີລົງມາ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 1 ປີ ຫຼື ດັດສ້າງໂດຍບໍ່ຕັດອິດສະຫຼະພາບ ແລະ ຈະຖືກປັບໃໝແຕ່ 2 ລ້ານກີບຫາ 5 ລ້ານກີບ. ບຸກຄົນໃດຫາກໄດ້ອະນຸຍາດໃຫ້ເດັກທີ່ຍັງບໍ່ທັນເຖິງກະສຽນອາຍຸ 18 ປີແຕ່ງດອງ ກໍຈະຖືກລົງໂທດໃນສະຖານດຽວກັນ. ຖ້າຖືກໃຈໃຫ້ກົດໄລ ກົດແຊ ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງມາດຕາໃດ ໃຫ້ຄອມເມັນມາເດີ. ຂໍຂອບໃຈ.